ມື້ນີ້ຂໍເຊີນພີ່ນ້ອງໄດ້ເປີດໄປຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ ຢູ່ໃນພະທຳມາລາໂກເນາະ ບົດທີ 14 ຂໍ້ 3 ເຖິງຂໍ້ 9. ພະທຳມາລາໂກ ບົດທີ 14 ຂໍ້ 3 ເຖິງຂໍ້ 9. ຂໍອ່ານ ແລະ ໃຫ້ພີ່ນ້ອງໄດ້ຕິດຕາມເນາະ. ພະຄຳຂອງອົງພະຜູ້ເປັນເຈົ້າໄດ້ກ່າວດັ່ງນີ້: ໃນເວລາດຽວກັນນັ້ນ, ພະເຢຊູເຈົ້າໄດ້ໄປທີ່ເຮືອນຂອງຊີໂມນ, ຊາຍທີ່ເປັນໂລກຂີ້ທູດໃນບ້ານເບັດທານີ. ຂະນະທີ່ພະເຢຊູເຈົ້າຮັບປະທານອາຫານຢູ່ນັ້ນ, ກໍມີຍິງຜູ້ໜຶ່ງຖືເຕົ້າຫີນຂາວ ຊຶ່ງບັນຈຸນ້ຳມັນຫອມຊະນິດໜຶ່ງ ລາຄາແພງຫຼາຍ ເຂົ້າມາຫາພະອົງ ແລ້ວຫັກຄໍເຕົ້ານັ້ນ ແລະ ຖອກນ້ຳມັນຫອມຫົດຊົງຫົວພະອົງ. ມີບາງຄົນໃນທີ່ນັ້ນເຄືອງໃຈ, ຈຶ່ງເວົ້າກັນວ່າ, ເຫດໃດຈຶ່ງເຮັດໃຫ້ນ້ຳມັນຫອມນີ້ເສຍໄປລ້າໆ? ຖ້າຂາຍກໍຄົງໄດ້ກວ່າ 300 ຫຼຽນເງິນ ເພື່ອເອົາໄປແຈກຢາຍໃຫ້ຄົນຍາກຈົນ. ແລ້ວພວກເຂົາກໍຕຳໜິຕິຕຽນຍິງຜູ້ນີ້ຢ່າງໜັກ. ແຕ່ພະເຢຊູເຈົ້າກ່າວວ່າ, ຊ່າງນາງເຖາະ, ພວກເຈົ້າກວນໃຈນາງເຮັດຫຍັງ? ນາງໄດ້ເຮັດສິ່ງທີ່ຈົບງາມແກ່ເຮົາແລ້ວ. ພວກເຈົ້າຈະມີຄົນຍາກຈົນຢູ່ກັບພວກເຈົ້າສະເໝີ, ແລະ ພວກເຈົ້າຊ່ວຍພວກເຂົາຍາມໃດກໍໄດ້, ແຕ່ພວກເຈົ້າຈະບໍ່ມີເຮົາສະເໝີໄປ. ນາງເຮັດເທົ່າທີ່ນາງເຮັດໄດ້. ນາງຖອກນ້ຳມັນຫອມໃສ່ຮ່າງກາຍຂອງເຮົາ ເພື່ອຕຽມການປົງສົບຂອງເຮົາລ່ວງໜ້າ. ບັດນີ້ເຮົາບອກພວກເຈົ້າຕາມຄວາມຈິງວ່າ, ທຸກບ່ອນທົ່ວໂລກທີ່ມີການປະກາດຂ່າວປະເສີດ, ສິ່ງທີ່ຍິງຜູ້ນີ້ໄດ້ເຮັດ ຈະເປັນເລື່ອງລືກັນໄປເພື່ອລະນຶກເຖິງນາງເນາະ. ເຮົາຈະພາວະນາອະທິຖານນຳກັນ. ພະເຈົ້າພະບິດາ ຜູ້ລູກໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ, ຜູ້ຊົງຍິ່ງໃຫຍ່, ຜູ້ຊົງພະຊົນຢູ່. ຂອບພະຄຸນພະເຈົ້າສຳລັບທຸກຢ່າງທີ່ພະອົງໄດ້ອວຍພອນ. ຂອບພະຄຸນພະເຈົ້າສຳລັບພະຄຳຂອງພະອົງທີ່ຈະມາເຖິງພວກລູກວັນນີ້ດ້ວຍ. ເຈີມພວກລູກທຸກຄົນທີ່ຈະຮັບເອົາຖ້ອຍຄຳນີ້ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ມະນຸດເຮົານີ້ ສິ່ງທີ່ເຮົາຫ່ວງຫຼາຍ ອັນທີໜຶ່ງກໍຄືສິ່ງທີ່ເຮົາຮັກຫຼາຍ ແມ່ນບໍ່? ອັນທີສອງກໍຄືລາຄາແພງເນາະ. ມີອາຈານຜູ້ໜຶ່ງເພິ່ນໄປຮັບສະມາຊິກມາໂບດ, ເພິ່ນລົດໂຕໂຍຕ້າເນາະ, ແຕ່ວ່າໂຕໂຍຕ້າ ເຂົາເອີ້ນຫຍັງ SUV ບໍ? SUV ບໍເນາະ? ມັນຈະຄືຟໍຈູນເນີແບບຊີ້ ຫຼື ພຣາໂດແບບຊີ້ເນາະ. ເວລາລາວໄປຮັບສະມາຊິກລົງມາຈອດຢູ່ຕໍ່ໜ້າໂບດແລ້ວ, ສະມາຊິກລົງຈາກລົດ ອັດປະຕູລົດລາວບັກແຮງໆເນາະ, ເປົ້າ ລາວຮ້າຍໃຫຍ່ ແລະ ລາວກໍບອກວ່າ ຕັ້ງແຕ່ມື້ນີ້ຕໍ່ໄປ ຂ້ອຍຊິບໍ່ໄປຮັບພວກເຈົ້າມາໂບດອີກ ເພິ່ນວ່າເນາະ. ເພາະວ່າຫຍັງ? ລົດນັ້ນລາຄາແພງ ແລະ ລາວກໍຮັກຫຼາຍເນາະ ນະ. ສະນັ້ນ ສິ່ງທີ່ຮັກຫຼາຍນີ້ ເຮົາຈະທະນຸຖະໜອມເນາະ ແລະ ການທີ່ຈະແບ່ງປັນໃຫ້ຄົນອື່ນນີ້ກໍຍັງຍາກເດ້ເນາະ. ສະນັ້ນ ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າໃນຕອນເຊົ້າມື້ນີ້ເນາະ ຢູ່ໃນພະທຳມາລາໂກບົດທີ 14 ຂໍ້ 3 ເຖິງຂໍ້ 9 ນີ້ ຊຶ່ງຂ້ານ້ອຍໄດ້ໃສ່ຫົວຂໍ້ບອກວ່າ ຫັກຄໍເຕົ້ານ້ຳຫອມເນາະ. ຢູ່ໃນທີ່ນີ້ ຫັກຄໍເຕົ້ານ້ຳຫອມ ເຮົາກໍເຫັນແລ້ວ ພະຄຳທີ່ໄດ້ອ່ານໄປເນາະ ພະເຢຊູຄຣິດເຈົ້າໄດ້ໄປເຮືອນຂອງຊີໂມນເນາະ ຜູ້ເປັນຂີ້ທູດນັ້ນ ແລະ ກໍໄດ້ຮັບປະທານອາຫານຢູ່ໃນທີ່ນັ້ນ ແລະ ເວລາທີ່ຮັບປະທານອາຫານຢູ່ນັ້ນ ກໍມີຍິງຜູ້ໜຶ່ງເນາະ. ພະຄຳສະບັບນີ້ບໍ່ໄດ້ອອກຊື່ເນາະ, ຖ້າພວກເຮົາໄປອ່ານຢູ່ໃນຂ່າວປະເສີດເຫຼັ້ມອື່ນ ພວກເຮົາຈະຮູ້ຊື່ວ່າຊື່ຫຍັງເນາະ ຢູ່ໃນທີ່ນັ້ນ ແລະ ກໍເອົາເຕົ້າສີຂາວເນາະ ເພິ່ນວ່າ ບັນຈຸນ້ຳຫອມດ້ວຍລາຄາແພງເນາະ ຫຼືວ່າສິ່ງທີ່ດີວ່າຊັ້ນຊະ ລາຄາແພງເນາະ ມາແລ້ວກໍຫັກຄໍເຕົານ້ຳຫອມຫັ້ນ ແລ້ວກໍຫົດສົງພະເຢຊູຄຣິດເນາະ, ຖອກໃສ່ຫົວພະເຢຊູຄຣິດເນາະ. ແລະມີຄົນຢູ່ໃນທີ່ນັ້ນເຫັນກໍເສຍດາຍແມ່ນບໍ່? ນ້ຳຫອມນັ້ນເຄືອງໃຈ ກໍບອກວ່າ ໂອ້ຍ ໃຫ້ມັນເສຍລ້າໆ ເຮັດຫຍັງ ເພິ່ນວ່າ ນ້ຳຫອມທີ່ມີລາຄາແພງນັ້ນແມ່ນບໍ່? ເອົາໄປຂາຍນີ້ໄດ້ເງິນ ເພິ່ນວ່າເທົ່າໃດ 300 ເນາະ ຫຼຽນ ແລ້ວໄປແຈກຢາຍຄົນຍາກຈົນ. ສະນັ້ນພະເຢຊູກໍບອກວ່າ ປ່ອຍໃຫ້ລາວເຮັດເນາະ, ລາວເຮັດສິ່ງທີ່ດີງາມແມ່ນບໍ່? ລາວເຮັດໃນສິ່ງທີ່ລາວເຮັດໄດ້ເນາະ ແລະລາວເຮັດສິ່ງເຫຼົ່ານີ້ເພື່ອເປັນການຕຽມປົງສົບເຮົາເນາະ, ພະເຢຊູວ່າຢູ່ໃນທີ່ນັ້ນເນາະ. ສະນັ້ນຢູ່ໃນທີ່ນີ້ຢາກຈະແບ່ງປັນໃຫ້ກັບພີ່ນ້ອງທັງຫຼາຍ ໃຫ້ພວກເຮົາໄດ້ເຫັນມຸມມອງຂອງສອງຄົນຢູ່ໃນພະຄຳພີໃນຕອນນີ້ເນາະ. ຄົນທີໜຶ່ງນັ້ນກໍຄືຍິງທີ່ຖືເຕົານ້ຳຫອມມາ. ຍິງທີ່ຖືເຕົານ້ຳຫອມມານີ້ ເປັນຜູ້ທີ່ໄດ້ຖືກເປີດຕາຝ່າຍວິນຍານເນາະ, ຖືກເປີດຕາຝ່າຍວິນຍານຢູ່ໃນທີ່ນີ້. ສະນັ້ນ ຕາຝ່າຍວິນຍານເມື່ອໃດທີ່ຖືກເປີດອອກເນາະ, ພວກເຮົາຈະເຂົ້າໃຈວ່າອັນໃດເປັນສິ່ງທີ່ສຳຄັນ, ອັນໃດເປັນສິ່ງທີ່ປະເສີດ ແລະ ອັນໃດເປັນສິ່ງທີ່ດີທີ່ສຸດເນາະ, ເມື່ອຕາຝ່າຍວິນຍານຂອງພວກເຮົາເປີດອອກ. ສະນັ້ນ ຍິງຄົນນີ້ ສິ່ງທີ່ລາວໄດ້ເຮັດຢູ່ໃນທີ່ນີ້ ຖ້າພວກເຮົາເບິ່ງຕາມສາຍຕາ ເໝືອນກັບພວກທີ່ເຄືອງໃຈນັ້ນນີ້ ເຮົາກໍບອກວ່າມັນເສຍປະໂຫຍດ ແມ່ນບໍ່? ແຕ່ວ່າຍິງຜູ້ນີ້ເມື່ອໄດ້ຖືກການເປີດຕາແລ້ວ ລາວບອກວ່າສິ່ງທີ່ລາວເຮັດນີ້ນະ ມີຄຸນຄ່າທີ່ຍິ່ງໃຫຍ່ນະ. ລາວກ້າທີ່ຈະເອົານ້ຳຫອມລາຄາແພງເນາະ ຫຼືວ່າເຮົາຈະເວົ້າອີກຢ່າງໜຶ່ງຄືວ່າ ສິ່ງທີ່ດີທີ່ສຸດທີ່ລາວມີຢູ່ເນາະ ໃຫ້ກັບອົງພະເຢຊູຄຣິດເຈົ້າຢູ່ໃນທີ່ນີ້. ລາວເຮັດສິ່ງເຫຼົ່ານີ້ດ້ວຍຫົວໃຈຂອງລາວ. ລາວເຮັດສິ່ງເຫຼົ່ານີ້ດ້ວຍຄວາມຢຳເກງ, ດ້ວຍຄວາມເຄົາລົບນັບຖືອົງພະເຢຊູຄຣິດເຈົ້າ. ສະນັ້ນ ຖ້າວ່າຕາຂອງຝ່າຍວິນຍານຂອງລາວບໍ່ຖືກເປີດອອກນີ້ ລາວກໍຊິເສຍດາຍ ເພາະວ່າມັນລາຄາແພງ ນ້ຳຫອມນີ້. ແຕ່ລາວໃຫ້ສິ່ງທີ່ດີທີ່ສຸດ, ສິ່ງທີ່ລາຄາແພງທີ່ສຸດທີ່ອອກມາຈາກຫົວໃຈຂອງລາວນີ້ເນາະ, ໝາຍຄວາມວ່າຕາຝ່າຍວິນຍານຂອງລາວໄດ້ເປີດອອກ. ເມື່ອຕາຝ່າຍວິນຍານເປີດອອກແລ້ວ, ລາວຮູ້ວ່າສິ່ງທີ່ລາວເຮັດນັ້ນເປັນສິ່ງທີ່ມີຄຸນຄ່າຫຼາຍທີ່ສຸດສຳລັບຊີວິດຂອງລາວເນາະ. ສະນັ້ນ ຢູ່ໃນຂໍ້ທີ 3 ພວກເຮົາກໍໄດ້ຍິນໄປແລ້ວເນາະ, ໄດ້ເບິ່ງໄປແລ້ວ ຄືເວົ້າເຖິງເລື່ອງເຕົານ້ຳຫອມຫັ້ນແຫຼະ ທີ່ມີລາຄາແພງເນາະ, ແລະກໍຍິງຜູ້ນັ້ນມາຫັກ ແລະກໍຖອກໃສ່ຫົວຂອງພະເຢຊູຄຣິດເຈົ້າ. ແລະກໍສິ່ງທີ່ຍິງຜູ້ນີ້ໄດ້ເຮັດນີ້ ພະເຢຊູຮູ້ ແລະພະຄຳພີກໍບໍ່ໄດ້ບອກ, ແຕ່ວ່າຍິງຄົນນີ້ເຂົ້າໃຈແນ່ນອນເນາະ ໃນສິ່ງທີ່ລາວເຮັດນີ້ກໍຄື ພະເຢຊູບອກວ່າເປັນການຕຽມເນາະ ຫົດສົງຕຽມປົງສົບຂອງອົງພະເຢຊູຄຣິດເຈົ້າເນາະ ໃນຂໍ້ 3 ແລະຂໍ້ທີ 8 ນັ້ນ ເປັນການປົງສົບເນາະ ຫົດສົບຂອງພະເຢຊູຄຣິດເຈົ້າ ຫຼືເຮົາຈະເວົ້າອີກ ຫົດສົງ ຫຼືວ່າເຈີມກໍວ່າໄດ້ເນາະ ຢູ່ໃນທີ່ນີ້ເນາະ. ຊຶ່ງທັງໆທີ່ພະເຢຊູຍັງມີຊີວິດຢູ່ ແມ່ນບໍ່? ຢູ່ໃນທີ່ນີ້ ລາວຮູ້ວ່າຖ້າພະເຢຊູຂຶ້ນໄປທີ່ໄມ້ກາງແຂນນີ້ ລາວຊິມີໂອກາດບໍ່ໄປ? ບໍ່ມີເດ້. ຕອນທີ່ພະເຢຊູຖືກຝັງໄວ້ ພວກນີ້ກໍໄປຄືກັນເດ້ ແມ່ນບໍ່? ຊິເອົານ້ຳຫອມໄປຫົດອີກເທື່ອໜຶ່ງແມ່ນບໍ່? ແຕ່ໄປໄດ້ຫົດບໍ່? ພະເຢຊູຄືນມາກ່ອນແລ້ວເນາະ. ແລະເມື່ອຕາຝ່າຍວິນຍານລາວເປີດອອກຢູ່ໃນທີ່ນີ້ ໝາຍຄວາມວ່າລາວບໍ່ປ່ອຍໂອກາດທີ່ລາວມີຢູ່ນີ້ໃຫ້ເສຍໄປເນາະ. ໂອກາດຢ່າງໃດຢູ່ໃນທີ່ນີ້? ພະເຢຊູກໍບອກວ່າ ພະເຢຊູນີ້ຈະບໍ່ຢູ່ກັບເຂົາສະເໝີໄປ. ແມ່ນຫຼືບໍ່ແມ່ນ? ພະເຢຊູເວົ້າຢູ່ໃນທີ່ນີ້. ສະນັ້ນສິ່ງທີ່ລາວໄດ້ເຮັດຢູ່ໃນທີ່ນີ້ ໝາຍຄວາມວ່າລາວບໍ່ປ່ອຍໂອກາດທີ່ລາວມີຢູ່ນັ້ນເນາະ. ລາວເຮັດສິ່ງເຫຼົ່ານີ້ ຄືເອົານ້ຳຫອມນັ້ນຫົດສົງເພື່ອຕຽມ ສົບຂອງອົງພະເຢຊູຄຣິດເຈົ້າ. ແຕ່ວ່າສິ່ງທີ່ສຳຄັນຢ່າງໜຶ່ງຢູ່ໃນທີ່ນີ້ ຢາກຈະໃຫ້ພີ່ນ້ອງໄດ້ເຫັນວ່າເປັນຫຍັງ ເມື່ອຍິງຄົນນີ້ຖືກເປີດຕາແລ້ວ ລາວຈຶ່ງເອົາສິ່ງທີ່ດີທີ່ສຸດໃຫ້ກັບພະເຢຊູຄຣິດ ເປັນການຫົດສົງພະອົງ, ຕຽມປົງສົບພະອົງ ແລະ ສວຍໂອກາດນີ້ທີ່ຈະເຮັດສິ່ງເຫຼົ່ານີ້. ເພາະສິ່ງທີ່ລາວເຮັດນັ້ນສະແດງເຖິງໃຫ້ເຫັນຄວາມສຳພັນເນາະ, ຄວາມສຳພັນ, ຄວາມສຳພັນລະຫວ່າງຜູ້ບ່າວກັບຜູ້ສາວ, ແຕ່ວ່າບໍ່ແມ່ນພະເຢຊູເປັນຜູ້ບ່າວໃດຢູ່ໃນທີ່ນີ້ ທີ່ຈະອະທິບາຍໃຫ້ພີ່ນ້ອງໄດ້ເຫັນ ຄືການແຕ່ງງານເນາະ. ປະເພນີຍິງລາວເຮົາໃນສະໄໝກ່ອນ ອາຈານສີຈັນຊິຮູ້ດີ, ຄັນຊິແຕ່ງງານນີ້ ຜູ້ຍິງນີ້ຕ້ອງຍັດໝອນເອົານູນເນາະ, ຍັດໝອນຍັດເສື່ອເປັນແມ່ນບໍ່? ຕ້ອງຕຽມໄວ້ແມ່ນບໍ່? ແຕ່ປະເພນີຍິງຢິວນີ້ ເຂົາຕຽມນ້ຳຫອມທີ່ຈະໃຫ້ສາມີຂອງເຂົາ ແລະ ການນ້ຳຫອມທີ່ໃຫ້ສາມີນັ້ນ ໝາຍຄວາມວ່າເປັນການທີ່ໃຫ້ກຽດ, ເປັນການທີ່ເຂົາໃຫ້ຄວາມເຄົາລົບ. ຖ້າພວກເຮົາຈະອ່ານເບິ່ງຢູ່ໃນພະທຳຍອດເພງເນາະ, ບົດທີ 1 ຂໍ້ທີ 12 ນັ້ນ, ພະທຳຍອດເພງກໍເວົ້າເຊັ່ນດຽວກັນເນາະ, ຂໍ້ 12 ກ່າວວ່າ ພະລາຊາຂອງນ້ອງພວມຢຽດຢູ່ເທິງທີ່ນອນເນາະ, ກິ່ນນ້ຳຫອມທີ່ນ້ອງທາຫອມຫວນຢູ່ທົ່ວຫ້ອງ, ເພິ່ນວ່າຢູ່ໃນທີ່ນີ້ເນາະ. ສະນັ້ນ ສິ່ງທີ່ຍິງຄົນນີ້ເຮັດນີ້ກໍຄື ໝາຍຄວາມວ່າ ລາວຖືວ່າພະເຢຊູນີ້ສຳຄັນເນາະ, ສຳຄັນຫຼາຍ ເໝືອນກັບສາມີເນາະ ທີ່ເຂົາຈັດຕຽມເອົານ້ຳຫອມນີ້ເພື່ອຈະໃຫ້ສາມີຂອງເຂົາມື້ແຕ່ງງານນະເນາະ. ແຕ່ວ່າຍິງຄົນນີ້ໄດ້ຫັກຂວດນ້ຳຫອມນັ້ນ ເອົາໄປຫົດໃສ່ອົງພະເຢຊູຄຣິດເຈົ້າ. ນັ້ນກໍຄືສິ່ງທີ່ຍິງຄົນນີ້ໄດ້ໃຫ້ພວກເຮົາໄດ້ເຫັນ ກໍຄືຄວາມສຳພັນລະຫວ່າງພະເຢຊູເປັນເຈົ້າບ່າວ ແລະ ຜູ້ທີ່ເຊື່ອນີ້ເປັນເຈົ້າສາວເນາະ ຢູ່ໃນທີ່ນີ້. ສະນັ້ນເຈົ້າສາວນີ້ຕ້ອງໃຫ້ສິ່ງທີ່ມີຄຸນຄ່າເນາະ ແກ່ເຈົ້າບ່າວເນາະ ຢູ່ໃນທີ່ນີ້. ນັ້ນກໍຄືການຕຽມການໃນສິ່ງທີ່ມີຄຸນຄ່າ, ໃນສິ່ງທີ່ມີລາຄາສູງເນາະ ທີ່ຈະຕຽມຮັບເຈົ້າບ່າວເນາະ, ຕຽມທີ່ຈະຫົດສົງເຈົ້າບ່າວເນາະ ຖ້າເວົ້າເຖິງເລື່ອງການແຕ່ງງານຂອງໃນພວກຢິວ. ສະນັ້ນ ສິ່ງເຫຼົ່ານີ້ຍິງຄົນນີ້ເຂົ້າໃຈ ເມື່ອຕາຝ່າຍວິນຍານໄດ້ເປີດອອກແລ້ວ, ສິ່ງທີ່ລາວເຮັດຢູ່ໃນທີ່ນີ້ ເພາະວ່າຕາຝ່າຍວິນຍານຂອງລາວເປີດອອກ, ລາວໄດ້ເຫັນອົງພະເຢຊູຄຣິດເຈົ້າຢູ່ໃນທີ່ນີ້ ເປັນຜູ້ທີ່ສຳຄັນຍິ່ງໃນຊີວິດຂອງລາວເນາະ ແລະ ການທີ່ລາວກ້າເອົາສິ່ງທີ່ມີລາຄາແພງ ແລະ ຫັກຄໍຂວດນັ້ນ ຫຼືວ່າເຕົ້ານັ້ນ, ເຕົ້ານ້ຳຫອມນັ້ນ, ໝາຍຄວາມວ່າລາວຢາກຈະສະແດງໃຫ້ເຫັນວ່າການເສຍສະຫຼະ ຫຼືວ່າການທີ່ລາວທີ່ຈະມອບໃຫ້ແກ່ອົງພະເຢຊູຄຣິດເຈົ້ານີ້ ຄືສິ່ງທີ່ດີທີ່ສຸດເນາະ ໃຫ້ແກ່ພະອົງເນາະ. ສະນັ້ນ ພວກເຮົາໃນປັດຈຸບັນນີ້ ພວກເຮົາລໍຄອຍເຈົ້າບ່າວເນາະ ໃນການສະເດັດມາ ຄືອົງພະເຢຊູຄຣິດເຈົ້າ ແລະ ເຕົ້ານ້ຳຫອມຂອງເຮົາຄືອັນໃດເນາະ ໃນປັດຈຸບັນນີ້ ທີ່ເຮົາກຽມຈະມອບໃຫ້ແກ່ເຈົ້າບ່າວຂອງພວກເຮົາເນາະ? ອັນນີ້ເປັນຄຳຖາມທີ່ເຮົາຈະຕ້ອງຕອບຕົວຂອງເຮົາເອງວ່າ ເຮົາຕຽມເນາະ ເຕົ້ານ້ຳຫອມຂອງເຮົານັ້ນແມ່ນອັນໃດ? ບໍ່ແມ່ນໄປຊື້ນ້ຳຫອມຫຍັງ ທອມມີ ກໍລາຄາແພງເຕີບ ທອມມີເນາະ ຫຼືວ່າ CK ກໍແພງແມ່ນບໍ່? KC ບໍ່ ຫຼືວ່າ CK? CK ແມ່ນບໍ່? ກໍລາຄາແພງສົມຄວນເນາະ. ບໍ່ແມ່ນຈັ່ງຊັ້ນເດ້. ແຕ່ເວົ້າເຖິງສິ່ງທີ່ພະເຈົ້າໄດ້ເປີດຕາຝ່າຍວິນຍານຂອງພວກເຮົາອອກ ໃຫ້ພວກເຮົາໄດ້ເຫັນວ່າ ພວກເຮົາຈະເອົາອັນໃດທີ່ຈະມອບໃຫ້ແກ່ເຈົ້າບ່າວຂອງພວກເຮົາ ຄືອົງພະເຢຊູຄຣິດເຈົ້າ ຢູ່ໃນຊີວິດຂອງພວກເຮົາ? ແລະ ເມື່ອເຮົາຕຽມແລ້ວ ເຮົາກ້າບໍ່ທີ່ຈະຫັກຄໍເຕົ້ານ້ຳຫອມຂອງພວກເຮົານັ້ນເນາະ ໃນຊີວິດຂອງພວກເຮົາ? ຜູ້ຂ້າຈື່ຕອນຍັງນ້ອຍ ຢູ່ທາງເໜືອມີມະກໍ ພີ່ນ້ອງຮູ້ຈັກມະກໍເນາະ? ມະກໍ ຫຼືວ່າໝາກອັນໃດກໍແລ້ວແຕ່ເນາະ ເມື່ອໄປຊື້ມານີ້ ເລືອກເອົາໜ່ວຍໃຫຍ່ໆ ໄວ້ໃສ່ຖົງຕ່າງຫາກແມ່ນບໍ່? ແລ້ວກໍເອົາໝາກທີ່ນ້ອຍນັ້ນມາກິນກ່ອນເນາະ ເພື່ອວ່າໝູ່ເພື່ອນນັ້ນມາເຫັນແລ້ວກໍບໍ່ເສຍດາຍເດ້ ແມ່ນບໍ່? ກິນກໍກິນແມ່ນບໍ່? ມອບໃຫ້ເຂົາ. ແຕ່ວ່າໂຕໜ່ວຍມັນໃຫຍ່ໆນີ້ ສ່ຳໂປ້ມືຫຍັງແບບຊີ້ນີ້ ເຊື່ອງໄວ້ ເພາະວ່າມັນເປັນໂຕທີ່ເຮົາ ຫຍັງເພິ່ນວ່າ ບໍ່ຢາກໃຫ້ຄົນອື່ນ ຕ້ອງແມ່ນຕົວເຮົາ ແມ່ນບໍ່? ຢູ່ໃນທີ່ນີ້. ສະນັ້ນ ຄົນເຮົາສ່ວນຫຼາຍນີ້ ເຮົາຊິເວົ້າຢູ່ເນາະ ເຮົາເວົ້າວ່າເຮົາຮັກພະເຈົ້າ ເຮົາເວົ້າໄດ້ຢູ່ປາກຂອງພວກເຮົາ ແຕ່ວ່າຖ້າໃຈຂອງພວກເຮົາບໍ່ຖືກເປີດອອກນີ້ນະ ປາກໄປຢ່າງໜຶ່ງ ໃຈຈະໄປຢ່າງໜຶ່ງໃດ ແມ່ນບໍ່? ໃນຊີວິດຂອງພວກເຮົາ ແລະ ເຮົາກໍບໍ່ກ້າທີ່ຈະເສຍສະຫຼະ ຫຼື ເຮົາບໍ່ກ້າທີ່ຈະເອົາສິ່ງທີ່ດີທີ່ສຸດໃຫ້ແກ່ອົງພະຜູ້ເປັນເຈົ້າຂອງພວກເຮົາທັງຫຼາຍເນາະ. ສະນັ້ນ ຍິງຜູ້ນີ້ ລາວໄດ້ເຮັດໃນສິ່ງນີ້ ແລະ ກໍຢ້ຳຄືນອີກ ລາວເຮັດໃນສິ່ງເຫຼົ່ານີ້ໄດ້ ເພາະວ່າຕາຝ່າຍວິນຍານຂອງລາວຖືກເປີດອອກຢູ່ໃນທີ່ນີ້ ແລະ ລາວກໍບໍ່ປ່ອຍໃຫ້ໂອກາດທີ່ລາວຈະຕ້ອງໄດ້ເຮັດນີ້ເສຍໄປເນາະ. ຢູ່ໃນທີ່ນີ້ໝາຍຄວາມວ່າພະເຢຊູບອກວ່າພະເຢຊູຢູ່ນຳບໍ່ດົນເດ້ ແມ່ນບໍ່? ສະນັ້ນ ເມື່ອກ່ອນພະເຢຊູບໍ່ໄດ້ບອກເດ້ ບອກຍິງຜູ້ນີ້ ແຕ່ວ່າຍິງຜູ້ນີ້ຮູ້ແນ່ນອນເນາະ ພະເຢຊູຢູ່ນຳບໍ່ດົນເນາະ. ສະນັ້ນ ລາວກໍເລີຍເອົາສິ່ງທີ່ດີທີ່ສຸດ ລາຄາແພງທີ່ສຸດ ແລະ ສິ່ງທີ່ສຳຄັນທີ່ສຸດຢູ່ໃນຊີວິດຂອງລາວ ໃຫ້ແກ່ອົງພະຜູ້ເປັນເຈົ້າ. ແລະ ເມື່ອລາວໃຫ້ແກ່ອົງພະຜູ້ເປັນເຈົ້າແລ້ວ ໂຕພະຄຳຂໍ້ສຸດທ້າຍນີ້ ພະຄຳພີພະເຢຊູກ່າວວ່າແນວໃດ? ບ່ອນໃດກໍຕາມທີ່ມີການປະກາດຂ່າວປະເສີດນີ້ນະ ໄປທົ່ວທຸກແຜ່ນດິນໂລກນີ້ນະ ເລື່ອງຂອງຍິງຜູ້ນີ້ເຮັດນີ້ນະ ກໍຈະສາລື ແມ່ນບໍ່? ແລະ ຄົນກໍຈະຈາລຶກ ຫຼືວ່າເຮັດຫຍັງ? ຈົດຈຳໄວ້ ແມ່ນບໍ່? ຢູ່ໃນທີ່ນີ້. ສະນັ້ນ ສິ່ງທີ່ລາວໄດ້ເຮັດຢູ່ໃນທີ່ນີ້ນີ້ນະ ຖ້າພວກເຮົາອ່ານຢູ່ໃນພະທຳ 1 ໂກລິນໂທ ບົດ 15 ຂໍ້ 58 ຕອນທ້າຍ ທີ່ບອກວ່າ ໃນອົງພະຜູ້ເປັນເຈົ້າ ການຂອງພວກເຈົ້າຈະບໍ່ໄຮ້ປະໂຫຍດ ແມ່ນບໍ່? ສະນັ້ນ ທຸກຢ່າງທີ່ຍິງຜູ້ນີ້ໄດ້ເຮັດ ໝາຍຄວາມວ່າຈະຕິດຕາມລາວໄປ, ຜົນງານຈະຕິດຕາມລາວໄປ ແມ່ນບໍ່? ສິ່ງທີ່ລາວໄດ້ເຮັດຢູ່ໃນທີ່ນີ້. ສະນັ້ນ ພວກເຮົາເຊັ່ນດຽວກັນ, ຖ້າພວກເຮົາຖືກເປີດຕາຝ່າຍວິນຍານ ແລະ ເຮົາກ້າທີ່ຈະຫັກຄໍເຕົ້ານ້ຳຫອມຂອງພວກເຮົາ ແມ່ນອັນໃດກໍແລ້ວແຕ່ເນາະ ຢູ່ໃນຊີວິດຂອງພວກເຮົາ ທີ່ວ່າມັນມີຄຸນຄ່າ ມັນມີລາຄາຢູ່ໃນຊີວິດຂອງພວກເຮົາ. ຖ້າເຮົາກ້າເຮັດເໝືອນກັບຍິງຜູ້ນີ້ນີ້ ພະເຢຊູສັນຍາແລ້ວວ່າ ສິ່ງທີ່ເຮົາເຮັດນີ້ນະ ຈະບໍ່ໄຮ້ປະໂຫຍດ, ພະອົງຈະຈົດຈຳ ແລະ ຄົນອື່ນໆຈະຮູ້ໃນສິ່ງທີ່ເຮົາເຮັດ, ສິ່ງທີ່ເຮົາກະທຳ ແມ່ນບໍ່? ຢູ່ໃນທີ່ນີ້. ສະນັ້ນ ອັນນີ້ແມ່ນສິ່ງທີ່ເກີດຂຶ້ນກັບຜູ້ທີ່ໄດ້ຮັບການເປີດຕາຝ່າຍວິນຍານ. ບັດນີ້ເຮົາຈະມາເບິ່ງຜູ້ທີ່ບໍ່ໄດ້ຖືກເປີດຕາຝ່າຍວິນຍານເນາະ. ຢູ່ໃນພະທຳມາລາໂກ ບົດ 14 ຂໍ້ 4 ຂໍ້ 7 ແລະ ໂຢຮັນ ບົດທີ 12 ຂໍ້ 5 ຂໍ້ 6 ຈົນຮອດຂໍ້ 8 ພຸ້ນແຫຼະ. ຖ້າພວກເຮົາຈະອ່ານ ພວກເຮົາຈະເຫັນຢູ່ໃນທີ່ນີ້ ຜູ້ທີ່ບໍ່ຖືກເປີດຕາຝ່າຍວິນຍານ ເຮົາຈະເຫັນວ່າເຂົານີ້ຈະຂັດຂວາງການເຮັດດີຢູ່ສະເໝີ ແມ່ນບໍ່? ຢູ່ໃນທີ່ນີ້ນີ້ ເມື່ອໄດ້ເຫັນເນາະ ແຕ່ວ່າພະທຳໂຢຮັນນີ້ຈະເຈາະຈົງເລີຍເນາະ. ພີ່ນ້ອງວ່າພະຄຳໂຢຮັນ ຖ້າພວກເຮົາອ່ານນີ້ເຈາະຈົງຊື່ຜູ້ໃດ? ພີ່ນ້ອງຈື່ບໍ່? ແມ່ນຜູ້ໃດຕຳໜິນີ້? ຢູດາ ແມ່ນບໍ່? ສະນັ້ນ ເຄືອງໃຈເນາະ ຄົນນີ້ ແລະ ບໍ່ພຽງເຄືອງໃຈເທົ່ານັ້ນ ຍັງເຮັດຫຍັງອີກຢູ່ໃນທີ່ນີ້? ຍັງກ່າວແມ່ນບໍ່? ໂອ້ ເສຍປະໂຫຍດໃນສິ່ງທີ່ພວກເຈົ້າເຮັດນີ້ ນ້ຳຫອມນີ້ເສຍລ້າໆ ເພາະວ່າຕາຝ່າຍວິນຍານບໍ່ຖືກເປີດອອກເດ້. ເໝືອນກັນແຫຼະ ບາງຄັ້ງນີ້ ໂອ້ ການທີ່ພວກເຮົາຖວາຍເນາະ ເພື່ອພີ່ນ້ອງຂອງພວກເຮົາ ຖວາຍເພື່ອງານຂອງອົງພະຜູ້ເປັນເຈົ້າ ບາງຄັ້ງເຮົາກໍຄິດແບບຊັ້ນແຫຼະເນາະ. ຄັນຕາຝ່າຍວິນຍານຂອງພວກເຮົາເປີດອອກ ຍັງບໍ່ເປີດເນາະ ເຮົາກໍຊິຄິດເໝືອນກັບຄົນທີ່ຕຳໜິຢູ່ໃນທີ່ນີ້ແຫຼະ. ແຕ່ຖ້າຕາຝ່າຍວິນຍານຂອງພວກເຮົາເປີດອອກນີ້ ເຮົາຈະບໍ່ເປັນເໝືອນຢ່າງນີ້ເນາະ. ໝາຍຄວາມວ່າຂັດຂວາງການເຮັດດີເນາະ ຢູ່ໃນທີ່ນີ້ພະຄຳຂອງພະເຈົ້າໄດ້ບອກ ເພາະວ່າລາວອ້າງ ຫຼືວ່າອວດຕົວເນາະ ເຫັນແກ່ຕົວເອງຢູ່ໃນທີ່ນີ້. ເປັນຫຍັງຈຶ່ງວ່າຊັ້ນ? ສິ່ງທີ່ລາວກ່າວນີ້ນະ ຖ້າພວກເຮົາເບິ່ງຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ ຢູ່ໃນໂຢຮັນບົດ 12 ຂໍ້ 6 ເນາະ ແລະ ອ່ານຕໍ່ໆໄປ ຂໍ້ 7 ຂໍ້ 8 ກໍແລ້ວແຕ່ ອ່ານຕໍ່ໄປ ຈະເຫັນວ່າສິ່ງທີ່ລາວເຮັດນີ້ ສິ່ງທີ່ລາວເວົ້ານີ້ ບໍ່ໄດ້ເວົ້າອອກມາດ້ວຍຄວາມຈິງໃຈ ເປັນຄົນໜ້າຊື່ໃຈຄົດເນາະ ຢູ່ໃນທີ່ນີ້. ເພາະວ່າພະເຢຊູໄດ້ບອກວ່າ ແຕ່ວ່າຢູ່ໃນມາລະໂກນີ້ບໍ່ໄດ້ເວົ້າ ແຕ່ວ່າໂຢຮັນເວົ້າວ່າ ສິ່ງທີ່ລາວເວົ້ານີ້ ເພາະຫຍັງ? ລາວເປັນຜູ້ເບິ່ງກະເປົາເງິນ ແມ່ນບໍ່? ລາວຢາກເອົາເຂົ້າຖົງລາວເອງເນາະ ເງິນນັ້ນນະ ສິ່ງທີ່ລາວເວົ້າ. ສະນັ້ນ ຊຶ່ງບໍ່ແມ່ນຄວາມຈິງໃຈ ລາວອວດຢາກໃຫ້ຄົນອື່ນເຫັນວ່າ ໂອ້ ຂ້ອຍນີ້ຫ່ວງໃຍຄົນຍາກຈົນເດີ ຂ້ອຍນີ້ຫ່ວງໃຍຜູ້ທີ່ທຸກຍາກເດີ ຢາກສະແດງເນາະ. ແຕ່ໃຫ້ພວກເຮົາໄດ້ຮູ້ວ່າ ຖ້າພວກເຮົານີ້ບໍ່ຮັກພະເຈົ້າກ່ອນນີ້ນະ ບໍ່ມີທາງວ່າພວກເຮົາຊິຮັກຄົນຍາກຈົນ. ແມ່ນຫຼືບໍ່ແມ່ນ? ພະທຳ 1 ໂຢຮັນເວົ້າຊັດເຈນ ຖ້າພວກເຮົານີ້ນະ ບໍ່ຮັກອົງພະຜູ້ເປັນເຈົ້າກ່ອນນີ້ນະ ບໍ່ຮັກອົງພະຜູ້ເປັນເຈົ້ານີ້ ເຮົາຈະຮັກຄົນອື່ນນີ້ບໍ່ໄດ້. ແລະ ການທີ່ເຮົາຮັກອົງພະຜູ້ເປັນເຈົ້ານີ້ເປັນການສະແດງເນາະ ເຮົາຈຶ່ງສາມາດຮັກຄົນອື່ນໄດ້ ພະຄຳພີວ່າ. ສະນັ້ນ ສິ່ງທີ່ລາວເວົ້ານີ້ ພະເຢຊູຈຶ່ງບອກວ່າ ເພາະວ່າລາວເປັນຜູ້ຖືກະເປົາເງິນ. ສິ່ງທີ່ລາວເວົ້ານີ້ບໍ່ແມ່ນລາວຫ່ວງໃຍກັບຄົນຍາກຈົນ ຫຼືວ່າຄົນທຸກຈົນດອກ ແຕ່ລາວຢາກເອົາເຂົ້າກະເປົາລາວເນາະ ຢູ່ໃນທີ່ນີ້ເນາະ. ສະນັ້ນ ອີກອັນໜຶ່ງ ຄົນທີ່ບໍ່ໄດ້ຮັບການເປີດຕາຝ່າຍວິນຍານນີ້ ກໍຈະເປັນຄົນທີ່ຈັດອັນດັບຄວາມສຳຄັນຜິດເນາະ. ຈັດອັນດັບຄວາມສຳຄັນຜິດຢ່າງໃດ? ພະເຢຊູຄຣິດເຈົ້າເນາະ ພະຜູ້ໂຜດໃຫ້ຜົນ ແລະ ພະອົງນີ້ເປັນຜູ້ທີ່ສະເດັດມາໄຖ່ມວນມະນຸດທັງປວງ ແລະ ເປັນເຈົ້າຂອງສັບພະທຸກສິ່ງທັງປວງ. ແຕ່ວ່າຕາຂອງຄົນເຫຼົ່ານີ້ເຂົາຖືກປິດໄວ້ ບໍ່ເຫັນ, ແຕ່ເຂົາໄປເຫັນ ເພິ່ນວ່າຄົນຍາກຈົນຢູ່ໃນທີ່ນີ້ ກໍບໍ່ໄດ້ໝາຍຄວາມວ່າບໍ່ໃຫ້ພວກເຮົາຫ່ວງໃຍຄົນຍາກຈົນໄດ້ຢູ່ໃນທີ່ນີ້ເນາະ. ຄືດັ່ງເວົ້າມາຕອນຕົ້ນຫັ້ນແຫຼະ ຕາບໃດທີ່ເຮົາບໍ່ຮັກພະເຈົ້ານີ້ນະ ຍາກ ເຮົາຊິຫ່ວງໃຍຄົນຍາກຈົນເນາະ. ອາຈານປະທັບໃຈເວລາທີ່ເຂື່ອນແຕກເນາະ ຢູ່ອັດຕະປື ມີຄົນຕິດຕໍ່ມາຫາເນາະ ບອກວ່າ ອາຈານ ພວກເຮົາມີງົບປະມານທີ່ຈະຊື້ເຕົາກອງນ້ຳເນາະ ທີ່ຈະໄປຊ່ວຍອັດຕະປື. ຕອນທຳອິດລາວວ່າມີປະມານ 400 ເນາະ, ຕໍ່ມາ 900 ຕໍ່ມາ 1900 ອັນເນາະ. ແຕ່ສິ່ງໜຶ່ງລາວບອກວ່າແນວໃດ? ອາຈານ ອັນນີ້ແມ່ນເພື່ອງານຂອງພະເຈົ້າ ແລະ ພວກຂ້ານ້ອຍຈະບໍ່ເອົາເຄຣດິດຫຍັງເລີຍ ລາວວ່າເນາະ. ເພື່ອງານຂອງພະເຈົ້າ ເພິ່ນວ່າ ເພື່ອຄວາມຮັກທີ່ພວກເຮົາມີຕໍ່ອົງພະຜູ້ເປັນເຈົ້າ ລາວບອກເນາະ. ສະນັ້ນ ມູນຄ່າທີ່ເຂົາຊື້ເຄື່ອງກອງນ້ຳມາໃຫ້ ພີ່ນ້ອງຄິດເບິ່ງ ເຄື່ອງໜຶ່ງນີ້ 450,000 ກີບ ມັນຖືກ 900 ລ້ານເນາະ ເກືອບ 900 ລ້ານກີບ. ແຕ່ເຂົາບອກວ່າບໍ່ຕ້ອງອອກຊື່ເຂົາ ແລະ ບໍ່ຕ້ອງບອກໃຜຮູ້ອີກ. ຂໍໃຫ້ສິ່ງທີ່ສູນລວມເຮົາໄດ້ເຮັດນີ້ ຖວາຍກຽດແດ່ອົງພະຜູ້ເປັນເຈົ້າ ບໍ່ຕ້ອງການເຄຣດິດເນາະ ນະ ຫຍັງເລີຍ ຂໍພະເຈົ້າໄດ້ຮັບກຽດເນາະ ສິ່ງທີ່ລາວວ່າ. ສະນັ້ນ ເມື່ອເຮົາເບິ່ງແລ້ວ ໂອ້ ເປັນສິ່ງທີ່ປະທັບໃຈເນາະ ຢູ່ໃນທີ່ນີ້. ແຕ່ວ່າຄົນທີ່ເຄືອງໃຈນີ້ ບໍ່ແມ່ນວ່າ ໃຫ້ເຮົາສັງເກດເດີພີ່ນ້ອງເດີ ອາຈານຢາກເນັ້ນໂຕນີ້ ຖ້າຕາຝ່າຍວິນຍານຂອງພວກເຮົາບໍ່ເປີດອອກນີ້ ພີ່ນ້ອງເຄີຍຍິນອາຈານຫຼາຍໆຄົນເທດສະໜາແມ່ນບໍ່? ເວລາເຮົາມີງານຟື້ນຟູຫຍັງຫັ້ນນະເນາະ ຮາເລລູຍາ ແມ່ນບໍ່? ໂອ້ ຂ້ານ້ອຍຖວາຍຊີວິດໃຫ້ກັບອົງພະຜູ້ເປັນເຈົ້າ ແລະ ຕອນທ້າຍນີ້ ຖ້າເວົ້າເຖິງເລື່ອງການອອກໄປນີ້ ຂໍໃຫ້ສົ່ງຜູ້ອື່ນໄປຊະ ແມ່ນບໍ່? ນະ ຂ້ານ້ອຍບໍ່ຢາກໄປເນາະ ນະ. ສະນັ້ນ ຍິງຜູ້ນີ້ໄດ້ເຮັດທີ່ຈິງນີ້ນະ ມັນບໍ່ກ່ຽວຂ້ອງກັບເພິ່ນເລີຍ. ເຖິງຈະລາຄາແພງເທົ່າໃດກໍຕາມ ມັນເປັນຂອງຍິງຄົນນີ້ ແມ່ນຫຼືບໍ່ແມ່ນ? ສ່ວນຫຼາຍເຮົານີ້ບອກວ່າແນວໃດ? ໂອ້ ຂ້ານ້ອຍກໍຮັກພະເຈົ້າ ຮັກຄົນທີ່ຍາກຈົນແຫຼະ ແຕ່ຂໍໃຫ້ຜູ້ອື່ນຖວາຍຊະ ແມ່ນບໍ່? ໃຫ້ຜູ້ອື່ນມີສ່ວນ ແມ່ນບໍ່? ຫຼາຍຄັ້ງເນາະ ມີບາງຄົນກໍບໍ່ແມ່ນພວກເຮົານັ່ງໃນທີ່ນີ້ ບໍ່ໄດ້ເວົ້າໃຫ້ພີ່ນ້ອງເດ້ເນາະ ແຕ່ເວົ້າຜູ້ທີ່ໃຈທີ່ບໍ່ໄດ້ ຝ່າຍວິນຍານບໍ່ໄດ້ເປີດອອກ ແທນທີ່ລາວຊິບອກ ຄັນລາວວ່າລາວຮັກຄົນຍາກຈົນນີ້ ລາວຄວນຈະຈົກເອົາເງິນລາວ ແມ່ນບໍ່ລະ? ເງິນລາວເອງຫັ້ນແຫຼະເນາະ. ໂອ້ ຂ້ານ້ອຍເຫັນຄົນຍາກຈົນຫຼາຍ ຄົນນີ້ເອົານ້ຳຫອມມາຫົດສົງພະອົງ ຂ້ານ້ອຍຫ່ວງໃຍຄົນຍາກຈົນ ຂ້ານ້ອຍກໍຈົກເງິນຂ້ານ້ອຍມາ ມີສ່ວນ ບໍ່ ຕຳໜິອີກ ພະຄຳພີວ່າ ຕຳໜິໜັກອີກ ແມ່ນບໍ່? ຢູ່ໃນທີ່ນີ້ນະ ໝາຍຄວາມວ່າ ສຸພາສິດ ອັນ ຄົນລາວເຮົາ ເລື່ອງອັນພາຍເຮືອນັ້ນວ່າແນວໃດເກາະ? ບໍ່ພາຍຊ່ວຍແລ້ວເອົາຕີນລານ້ຳບໍ່? ແມ່ນບໍ່? ບໍ່ພາຍຊ່ວຍແລ້ວຍັງເອົາຕີນລານ້ຳ ເພິ່ນວ່າ. ໝາຍຄວາມວ່າ ຜູ້ພາຍນີ້ພາຍເອົາແທ້ເອົາວ່າ ເພິ່ນເອົາຕີນລົງຈຸ່ມນ້ຳຢູ່ ຂັດຂວາງ ເປັນອຸປະສັກເນາະ ຢູ່ໃນທີ່ນີ້. ສະນັ້ນ ສິ່ງນີ້ພະຄຳຂອງອົງພະຜູ້ເປັນເຈົ້າໄດ້ເຕືອນພວກເຮົາທັງຫຼາຍ. ຖ້າພວກເຮົາບອກວ່າພວກເຮົາຮັກອົງພະຜູ້ເປັນເຈົ້າ, ຖ້າພວກເຮົາຮັກອົງພະຜູ້ເປັນເຈົ້າດ້ວຍໃຈຈິງ, ດ້ວຍຫົວໃຈຂອງພວກເຮົາ, ເຮົາສັດທາ, ເຮົາເຄົາລົບນັບຖືອົງພະຄຣິດຢູ່ໃນທີ່ນີ້, ເຮົາຈະກ້າຫັກຄໍເຕົານ້ຳຫອມຢູ່ສະເໝີໃນຊີວິດຂອງພວກເຮົາເນາະ. ເຮົາຈະກ້າຢູ່ສະເໝີ. ແຕ່ຕາບໃດທີ່ຕາຝ່າຍວິນຍານຂອງເຮົາບໍ່ຖືກເປີດອອກນີ້ ເຮົາກໍຊິໂຍນໄປແຫຼະເນາະ. ຜູ້ນີ້ຄືຊິມີເງິນຫຼາຍ ໄປຂໍນຳຜູ້ນີ້ຊະ ແມ່ນບໍ່? ຂໍການຖວາຍຜູ້ນີ້ຜູ້ນັ້ນ ແມ່ນບໍ່? ແຕ່ວ່າພະຄຳພີກໍບໍ່ໄດ້ບັງຄັບເຮົາທີ່ຈະວ່າຕ້ອງຖວາຍຫຼາຍຫຼືຖວາຍໜ້ອຍ, ແຕ່ດ້ວຍເຕັມໃຈເນາະ ພະຄຳພີບອກພວກເຮົາທັງຫຼາຍ. ສະນັ້ນ ເຮົາເຫັນໄດ້ຢູ່ໃນທີ່ນີ້ ລາວຈັດອັນດັບເນາະ ຄວາມສຳຄັນນີ້ຜິດໄປ. ລາວບໍ່ເຮັດແລ້ວ ຍັງໄປຕໍ່ວ່າຄົນອື່ນຢູ່ ໄປຂັດຂວາງຄົນອື່ນຢູ່ເນາະ ຢູ່ໃນທີ່ນີ້. ສິ່ງທີ່ເກີດຂຶ້ນນີ້ກໍເພາະການເຫັນແກ່ຕົວ. ສິ່ງທີ່ເຮັດຢູ່ໃນທີ່ນີ້ ຕາຝ່າຍວິນຍານລາວບໍ່ໄດ້ຖືກເປີດອອກ. ແຕ່ຖ້າຕາຝ່າຍວິນຍານເປີດອອກມື້ໃດ ຈະເປັນເໝືອນກັບຄົນນີ້ແຫຼະ. ເອົາສິ່ງທີ່ສຳຄັນທີ່ສຸດໃນຊີວິດຂອງເພິ່ນນີ້ ມາຖວາຍໃຫ້ແກ່ອົງພະຜູ້ເປັນເຈົ້າ. ແລະເມື່ອລາວເຮັດແລ້ວ, ຍິງຜູ້ນີ້ໄດ້ເຮັດແລ້ວ, ພະເຈົ້າບອກວ່າພະເຈົ້າຈະບໍ່ລືມໃນສິ່ງທີ່ລາວເຮັດ. ຈະຈົດຈຳເນາະ, ຈະຈົດຈຳໃນສິ່ງທີ່ລາວເຮັດ ແລະໃຫ້ຄົນອື່ນຈົດຈຳດ້ວຍເນາະ ສິ່ງທີ່ເຮັດ. ສະນັ້ນ ສິ່ງທີ່ເຮົາເຮັດໄປນີ້ ອົງພະຜູ້ເປັນເຈົ້າຂອງພວກເຮົາ ເປັນຜູ້ທີ່ຈະຕອບແທນ, ຕອບສະໜອງພວກເຮົາທັງຫຼາຍ, ອວຍພອນພວກເຮົາທັງຫຼາຍ. ແຕ່ວ່າກ້າບໍ່ຫັກຄໍເຕົ້ານ້ຳຫອມ? ອັນນີ້ແມ່ນຄຳຖາມຂອງພວກເຮົາເນາະ ຢູ່ໃນຊີວິດຂອງພວກເຮົາ. ມີອາຈານຜູ້ໜຶ່ງອະທິຖານຂໍພະເຈົ້າຊ່ວຍໃນການຢາກໄດ້ເຮືອນ, ປຸກເຮືອນໃໝ່. ຄັນໄດ້ເຮືອນແລ້ວຊິຮັບໃຊ້ພະເຈົ້າເຕັມທີ່. ບັດໄດ້ເຮືອນແລ້ວ ຕ້ອງປ່ຽນກັນມາໂບດ ເພາະວ່າຢ້ານໂຈນເຂົ້າເຮືອນເນາະ. ຕ້ອງມີຜູ້ເຝົ້າເຮືອນເນາະ. ສະນັ້ນ ແຕ່ວ່າສິ່ງທີ່ອົງພະຜູ້ເປັນເຈົ້າໄດ້ສັນຍາກັບພວກເຮົາທັງຫຼາຍເນາະ, ສິ່ງທີ່ພະອົງໄດ້ກະທຳການຢູ່ໃນທີ່ນີ້ ເມື່ອພະອົງສອນພວກເຮົາທັງຫຼາຍ ໃຫ້ພວກເຮົາເຫັນສອງຫົວໃຈເຊັ່ນດຽວກັນຢູ່ໃນທີ່ນີ້ເນາະ. ໃຈໜຶ່ງຄືໃຈທີ່ຖືກເປີດອອກເນາະ ຫຼືເຮົາເອີ້ນວ່າຕາຝ່າຍວິນຍານ ແລະ ໃຈໜຶ່ງເປັນໃຈທີ່ຖືກບົດບັງໄວ້ເນາະ. ຄັນຕາບໃດທີ່ໃຈຖືກບົດບັງໄວ້ ຈະເຫັນແກ່ຕົວເອງສະເໝີ. ບໍ່ແມ່ນເຫັນແກ່ຕົວເອງເທົ່ານັ້ນ, ຍັງຊິໄປຂັດຂວາງຄົນອື່ນເນາະ, ໃຫ້ຜູ້ອື່ນເປັນພາລະເນາະ. ສະນັ້ນ ອັນນີ້ເປັນສິ່ງທີ່ຢາກຈະໜູນໃຈພີ່ນ້ອງໃນຕອນເຊົ້າມື້ນີ້ ໃຫ້ພວກເຮົາໄດ້ເຂົ້າເຝົ້າອົງພະຜູ້ເປັນເຈົ້າ, ໃຫ້ພວກເຮົາສຶກສາພະຄຳຂອງພະອົງ, ອະທິຖານກັບພະອົງເຈົ້າທຸກວັນທຸກວັນ, ໃຫ້ພະອົງເຈົ້ານີ້ໄດ້ເປີດຕາຝ່າຍວິນຍານຂອງພວກເຮົາອອກ. ເມື່ອຕາຝ່າຍວິນຍານຂອງພວກເຮົາຖືກເປີດອອກແລ້ວ, ເຮົາຈະເຮັດໃນສິ່ງທີ່ພະເຈົ້າພໍພະໄທ ແລະ ເຮົາກ້າທີ່ຈະເຮັດເນາະ ຫຼືວ່າຈະຖວາຍໃນສິ່ງທີ່ເຮົາຖືວ່າດີທີ່ສຸດໃນຊີວິດຂອງພວກເຮົາ, ລາຄາແພງທີ່ສຸດ ແລະ ກໍໃນສິ່ງສຳຄັນທີ່ສຸດໃນຊີວິດຂອງພວກເຮົາ ໃຫ້ແກ່ອົງພະຜູ້ເປັນເຈົ້າ. ບໍ່ແມ່ນອອກຈາກນີ້ແລ້ວໄປປະຜົວປະເມຍ ບໍ່ແມ່ນເດີເນາະ, ບໍ່ແມ່ນຈັ່ງຊັ້ນເດ້ເນາະ. ຄັນມີຜົວກໍຕ້ອງຮັກຜົວຫຼາຍໆຂຶ້ນເນາະ, ມີເມຍກໍຮັກເມຍຫຼາຍໆຂຶ້ນ. ອັນນັ້ນແມ່ນພະຄຳຂອງພະເຈົ້າສອນເນາະ. ແຕ່ວ່າຢູ່ໃນທີ່ນີ້ ຖວາຍສິ່ງທີ່ດີ ສິ່ງທີ່ປະເສີດຢູ່ໃນທີ່ນີ້ ກໍຄືວ່າສິ່ງທີ່ສຳຄັນຢູ່ໃນພວກເຮົາທີ່ພະຄຳພີບອກວ່າ ລາວສາມາດເຮັດໄດ້ ແມ່ນບໍ່? ພະຄຳພີບອກວ່າໃນສິ່ງທີ່ລາວສາມາດເຮັດໄດ້ເນາະ ຢູ່ໃນທີ່ນີ້ ບໍ່ແມ່ນວ່າມີເຮືອນກໍໄປຂາຍເຮືອນ ເໝືອນກັບພວກອັນຄິດໄລ່ວັນເນາະ, ວັນທີ 21 ເດືອນນັ້ນເດືອນນັ້ນ ພະເຢຊູຊິສະເດັດມາ ໃຫ້ລູກສິດເພິ່ນໄປຂາຍເຮືອນຂາຍລົດໝົດ ໄປຊ່ວຍຄົນຍາກຈົນ. ບັດຂາຍແລ້ວວັນທີນັ້ນພະເຢຊູບໍ່ມາ, ບາດນີ້ບໍ່ມີເຮືອນຢູ່ໄດ໋ບາດນີ້ ແມ່ນບໍ່? ມັນບໍ່ແມ່ນຈັ່ງຊັ້ນເນາະ. ແຕ່ພະຄຳພີບອກວ່າ ເຮັດໃນສິ່ງທີ່ລາວເຮັດໄດ້. ພະຄຳພີເວົ້າຊັດເຈນຢູ່ໃນທີ່ນີ້. ສະນັ້ນເຈົ້າກໍຢ່າໄປຂັດຂວາງ, ປ່ອຍໃຫ້ນາງເຮັດເນາະ ຢູ່ໃນທີ່ນີ້. ອັນນີ້ແມ່ນສິ່ງທີ່ຢາກຈະໜູນໃຈ ບົດຮຽນສຳລັບພວກເຮົາໃນຕອນເຊົ້າມື້ນີ້ເນາະ. ເຮົາຈົ່ງເອົາສິ່ງທີ່ດີທີ່ສຸດເນາະ ອອກມາຈາກຫົວໃຈຂອງເຮົາ ໃຫ້ແກ່ຜູ້ທີ່ເຮົາເຄົາລົບນັບຖືທີ່ສຸດເນາະ ຄືອົງພະເຢຊູຄຣິສເຈົ້າ. ແມ່ນອັນໃດທີ່ຢູ່ໃນໃຈຂອງພວກເຮົາເນາະ ທີ່ມັນດີທີ່ສຸດ ເຮົາໃຫ້ກັບພະອົງເຈົ້າໄດ້ບໍ່ເນາະ? ອັນນີ້ເປັນຄຳຖາມ. ບົດຮຽນອັນທີສອງ, ຕາບໃດທີ່ເຮົາເຫັນແກ່ຕົວເນາະ ເຮົາຈະບໍ່ເຫັນສິ່ງທີ່ມີຄ່າທີ່ສຸດ. ຄັນຕາບໃດທີ່ພວກເຮົາເຫັນແກ່ຕົວເນາະ ເໝືອນກັບຢູດາຢູ່ໃນທີ່ນີ້. ແລະ ອັນທີສາມ, ຖ້າເຮົາບໍ່ຮັກພະເຈົ້າ ຄືຮັກພະເຢຊູຄຣິສເຈົ້າ, ເຮົາກໍບໍ່ສາມາດທີ່ຈະໄປຮັກຄົນອື່ນໄດ້. ອັນນີ້ເປັນຄວາມຈິງ. ຄັນຮັກຄົນອື່ນອາດຈະຮັກພຽງແຕ່ປາກ ຄຳເວົ້າຂອງເຮົາ, ແຕ່ທີ່ຮັກດ້ວຍໃຈຂອງພວກເຮົານີ້ຍາກເນາະ. ແລະ ອັນທີສີ່, ຖ້າເຮົາຍັງມີໂອກາດ, ຍັງມີຊີວິດຢູ່, ໃຫ້ພວກເຮົາຈົ່ງເຮັດດີທີ່ສຸດເນາະ ເພື່ອໂອກາດນັ້ນຈະບໍ່ໝົດໄປ. ຫຼືວ່າຈະເວົ້າອີກຢ່າງໜຶ່ງຄືໂອກາດທີ່ເຮົາຈະບໍ່ໄດ້ເຮັດເນາະ. ຍົກຕົວຢ່າງເຊັ່ນ ເລື່ອງການປະກາດຂ່າວປະເສີດ ສົມມຸດເນາະ, ເລື່ອງພັນທະກິດຂອງອົງພະຜູ້ເປັນເຈົ້າ. ຂ້ານ້ອຍບໍ່ໄດ້ໄປຢູ່, ຂ້ານ້ອຍຢາກມີສ່ວນຖວາຍເພື່ອອອກໄປເຮັດເນາະ ໂອກາດອັນນີ້ເນາະ. ສຸດທ້າຍ ບົດຮຽນສຳລັບພວກເຮົາ, ຖ້າເຮົາກ້າຫັກຄໍເຕົ້ານ້ຳຫອມລາຄາແພງ, ພະເຈົ້າຈະບໍ່ລືມເຮົາເນາະ ໃນສິ່ງທີ່ເຮົາເຮັດນັ້ນ, ທຸກຢ່າງພະອົງຈະຈົດຈຳເນາະ. ສະນັ້ນ ອັນນີ້ແມ່ນຖ້ອຍຄຳຂອງອົງພະຜູ້ເປັນເຈົ້າທີ່ຢາກຈະໜູນໃຈພີ່ນ້ອງທັງຫຼາຍເນາະ, ໃຫ້ພວກເຮົາໄດ້ຮ່ວມໃຈກັນພາວະນາອະທິຖານ. ຂອບພະຄຸນພະອົງເຈົ້າ. ພະເຈົ້າພະບິດາ, ພະລູກໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່, ຜູ້ຊົງພະຊົນຢູ່. ຂອບພະຄຸນສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກລູກ. ຂໍໃຫ້ພະຄຳນີ້ທີ່ຈະໜູນໃຈພວກລູກທັງຫຼາຍ. ພາວະນາອະທິຖານ ຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນເນາະ.